ຕອນນີ້ເຮົາໄດ້ພໍ້ນ້ອງທີ່ໂຊກດີເນາະ ເພິ່ນໄດ້ອັນປະມານສ່ຳເລັບມືນີ້ເນາະ ນີ້ ເຫັນບໍ່ທຸກຄົນ? ແມ່ນທອງຄຳແທ້ໆເລີຍເນາະ ນ້ອງເພິ່ນໄດ້ເນາະ. ນີ້ນ້ອງຄົນນີ້ເນາະ ລາວໄດ້ ໂອ້ ລາວມາກັບອັນແມ່ເຖົ້າບໍ ຫຼືວ່າຍາຍລາວ ປະມານນີ້ແຫຼະເນາະ ແຕ່ຍາຍລາວບໍ່ໄດ້ເນາະ ລາວໄດ້ເນາະ. ເກັບຄືຕະເບີແດນເນາະ ແກະບໍ່ໝໍ ຕະເບີແກະບໍ່ ຕະເບີແກະຜູ້ຍິງເນາະ. ປະລະໄດ້ຄືກາເລຍຕິ ກາຄືວິນເຍຍຕິກີ ຊົ່ວຈາເລື່ອງເນາະ. ចង់ហាន់យួន ហៅក៏លួះក៏ញាក់ព្រៀង ចង់ហាន់យួនນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ມາພໍ້ກັບບ່າວໄທບ້ານນອກຄືເກົ່າພີ່ນ້ອງ. ຕອນນີ້ບ່າວໄທບ້ານນອກກະຢູ່ທີ່ເມືອງເຊໂປນເນາະພີ່ນ້ອງເນາະ. ບ່າວໄທບ້ານນອກກະມາປ່ຽນຊົງຜົມໃໝ່ເນາະ ແລະກະຕອນນີ້ບ່າວໄທບ້ານນອກໄດ້ເຫັນຊາວບ້ານຂອງເມືອງເຊໂປນເນາະ ເພິ່ນກຳລັງຫາທອງຄຳເນາະ ຫຼືວ່າຮ່ອນຄຳເນາະພີ່ນ້ອງ ຢູ່ກອງຂົວເຊບັ້ງຮຽງເນາະ. ບໍ່ຮູ້ວ່າເພິ່ນຊິໄດ້ຫຼາຍບໍ່ທຸກຄົນເນາະ ເຫັນເຂົາເຈົ້າມາຫາເຕັມນ້ຳເລີຍທຸກຄົນ. ດຽວບ່າວໄທບ້ານນອກຈະພາທຸກຄົນມາເບິ່ງນຳກັນພີ່ນ້ອງວ່າເພິ່ນໄດ້ຫຼາຍບໍ່. ພຸ້ນ ເຫັນບໍ່ພີ່ນ້ອງ ຊາວບ້ານຂອງເມືອງເຊໂປນເນາະ ເພິ່ນຫາທອງຄຳຂາຍເນາະ ເພິ່ນຮ່ອນຄຳຢູ່ກອງຂົວເຊບັ້ງຮຽງເນາະ. ປາດ ເຕັມນ້ຳເລີຍພີ່ນ້ອງ ບໍ່ຮູ້ວ່າເພິ່ນໄດ້ຫຼາຍບໍ່ພີ່ນ້ອງ. ດຽວບ່າວໄທບ້ານນອກຈະພາພີ່ນ້ອງລົງມາເບິ່ງນຳກັນເນາະ. ນີ້ ໂອ້ ຕອນນີ້ຄືບັນຍາກາດນະ ຝົນຫາກໍເຊົາຕົກເມື່ອກີ້ນີ້ເນາະ ເມື່ອກີ້ນີ້ຝົນຕົກແຮງໆພີ່ນ້ອງ. ໄປທຸກຄົນ ດຽວເຮົາລົງມາເບິ່ງນຳກັນເນາະວ່າເພິ່ນໄດ້ຫຼາຍບໍ່. ເຫັນບໍ່ພີ່ນ້ອງ? ໂອ້ ເບິ່ງເນາະ ລົດຈັກເພິ່ນເຕັມເລີຍ. ໄປ ດຽວເຮົາລົງມາເບິ່ງນຳກັນວ່າເພິ່ນໄດ້ຫຼາຍປານໃດທຸກຄົນເນາະ. ປາດ ພຸ້ນພີ່ນ້ອງ ກອງຂົວເຊບັ້ງຮຽງເນາະ. ນີ້ພີ່ນ້ອງເນາະ ວິທີເພິ່ນຫາຄຳເນາະ ຈັ່ງຊີ້ເລີຍເນາະ ຈະມີສ່ວນເນາະ ຫຼັກໆ ເພິ່ນຕັກແບບເລິກໆຊີ້ນະ ແລ້ວກະເອົາມາເທໃສ່ແນວຮ່ອນເນາະ ແລ້ວກະຮ່ອນໃສ່ນ້ຳຈັ່ງຊີ້ເລີຍ. ໂອ້ ຊູມເບິ່ງທອງຄຳ ເບິ່ນບໍ່ ອັນນີ້ເຈະເລີ ເບິ່ນແຢງເຈະເລີ ເຊີແຢງມາ ເຊຫຸນ ເບິ່ນບໍ່ຫຸນບາດຫຸນເລີ ເພື່ອຢູ່ອາຈານ ມາລະ ມາລະອີເຈະ ລ້ານສອງ ລ້ານສອງບໍ່ ລະລ້ານເອັດນະເຈະ ເດີນ ລ້ານສອງບໍ່. ເຮົາເອງຈົດດະເບີໄວ້ ກູຈົດດະເບີນະ ແນວນີ້ກໍເບິ່ນເຊີຍ ເຊີຍຕົງວິນນີ້ແຫຼະ ໄວ້ຫ້ອງນະ ລາວວ່າຊິຂາຍເນາະ ລາວໄດ້ປະມານຫຸ້ນສອງຫຸ້ນນີ້ແຫຼະ ລາວຢາກໄດ້ຫຸ້ນໜຶ່ງລ້ານສອງ ດຽວມື້ແລງຊິເອົາເບີມາໃຫ້ເພິ່ນກ່ອນເນາະ ເພື່ອມີຄົນຢາກຊື້ເນາະ. ເບິ່ນອັງກະມອງຫັນຕອດລະເບິ່ນບໍ່? ໄປລະມາໄກຫັນກະເບິ່ນ. ໂອ້ຍ ອາ ໂອ້ຍ ມາໄກ. ໂອ້ ເຫັນບໍ່ພີ່ນ້ອງ ເຫັນບໍ່ ຫຸ້ນລ້ານສອງເຈະບໍ່? ປະດົງມາເບິ່ນບາດຫຸ້ນເນາະ. ນັ້ນ ນີ້ມີນາຍລະເອົາລະ ເອົາມາທີ່ນາຍລະ ເບິ່ນບາດຫຸ້ນ ກໍເບິ່ນຫ້າບາດ. Mơn đơn ca sik tet bơ nè. Sao nữa hả? ເພິ່ນໄດ້ຫຼາຍເຕີບຢູ່ ດຽວມື້ແລງເນາະ ຊິມາເບິ່ງຢູ່ບ້ານລາວ. ໂອ້ ໂຄດຫຼາຍເລີຍ. ເບິ່ງວິທີເພິ່ນຂຸດເນາະ ຕ້ອງຂຸດເລິກໆ ຈັ່ງຊີ້ນະ ຈັ່ງຊິໄດ້ທອງຄຳ. ຜົວເປັນຄົນຂຸດ ເມຍເປັນຄົນບາງ ຫຼືວ່າຮ້ອນນະ. ນາຍ ວິລະດອນ ອາຈານກໍໄດ້. ດັງ ຊິກເງີຍ ຊິກດູເຈີ. ມາເບິ່ງລາວເຮັດກ່ອນ ວິທີລາວເຮັດກ່ອນ. ໂອ້ຍ ເບິ່ນ ອັນກໍເບິ່ນຈອດລະເບິ່ນບໍ່ເວຍ? ອັນກໍເບິ່ນຈອດລະເບິ່ນບໍ່? ມາ ມາໃນເນີ້ຍເລີ. ຖາມເພິ່ນວ່າມີຜູ້ໃດຢາກ ອັນເມັດໃຫຍ່ບໍ່ເນາະ? ບໍ່ມີເນາະ ມີແຕ່ເມັດນ້ອຍໆ ຈັ່ງຊີ້ແຫຼະ. ເຈົ້າເດັດນະ ເບິ່ນເຮີມັນເນາະ ເກາະກວຍເຫຼືອເລີ. ກໍຕ້ອງເຮັດຊ້າໆ ຈັກໜ່ອຍເນາະ ຈັ່ງຊິໄດ້ເຫັນ ຕ້ອງຄ່ອຍໆ ຈັ່ງຊີ້ແຫຼະ. ຄັນເບິ່ນຕະມາຕະມາ ໂອເຄ ມາໂບຍທັງເລີ. ມາ ມາ ຕັກໄດ້ເຕີມາເນີ. ຕັກເລີ. ຕະເບີ ຕະເບີ ໂດນຍາຈູ ໃຊ່ນະ. ເອົາເນາະ ວິທີຮ້ອນໆ ແບບນີ້ເດີ. ຢວນລະ ຢວນລະອາຈານນີ້ບໍ່ວິນເນາະ. ໂອ້ ຝົນມາອີກແລ້ວເນາະ. ພໍ່ເຖົ້າເພິ່ນຈົນໜາວແລ້ວເພິ່ນວ່າ ຊິເມືອແລ້ວເດີຈັກໜ່ອຍນີ້ ໜາວແລ້ວ. ເມືອລາວແລ້ວພໍ່ເຖົ້ານີ້. ຕາຍ ຕາຍ. ມື້ໜຶ່ງໄດ້ເມັດໜຶ່ງສ່ຳເລັບມືນີ້ກໍ ໂອ້ຍ ບຸນແລ້ວເພິ່ນວ່າ. ໝູ່ຕະງ່າຍມາເບິ່ນເລີ່ມ ໝູ່ຫຼານເລີ່ມເບິ່ນເນາະ. ອະ ບໍ່ ໄປງ່າຍເບິ່ນໝູ່ຫຼານ ໄປງ່າຍປົນງ່າຍເບິ່ນໝູ່ຫຼານເນາະ. 3-4 ມື້ຈັ່ງຊິໄດ້ລ້ານກີບໄດ້ຢູ່ນະ 3-4 ມື້. ອັນເຮີ້ຍ ຂີ້ຣຽະທັງກີ້ ນີ້ ນະ ອັນນັ້ນ ເອີຍ ເອົາຊິປູກິນເດີກີ້ ນະ ອັນນັ້ນ ເປັນດຳໆເນາະ ບໍ່ມີເລີຍ ອະເລີຍເດີ ບໍ່ມີຈັກເມັດເລີຍໂຕນີ້. ມາເບິ່ງພໍ່ເຖົ້າອີກມື້ນີ້ ພໍ່ເຖົ້າເພິ່ນໄດ້ອີກ. ອຸ້ຍ ພໍ່ເຖົ້າອັນ ເຮົາກໍເຣຍໆ ໜາວ ເຈົ້າ ຮ້ອນບໍ່? ເລືອກໄກ່ລະໝໍຫັ້ນເນາະ. ຕາ ມີເລີຍ. ເລີ່ມປະດາວນູຊົ່ວຄືເຊົ້າເລີ່ມນະເບິ່ນເລີຍ. ຝົນຕົກ ເພິ່ນກໍບໍ່ຍອມຂຶ້ນຈັກເທື່ອເດ້ທຸກຄົນ ບໍ່ຍອມຂຶ້ນເລີຍ. ເບິດມື້ ເພິ່ນຖືເຂົ້າຖືນ້ຳມາພ້ອມເນາະ. ເປັນຂຸມເກົ່າທີ່ເພິ່ນຂຸດນະພີ່ນ້ອງ ເລິກໆໜຶ່ງເນາະ. ຈົກເຮົາບໍ່? ຈົກບໍ່? ຈົກບໍ່? ເຈະລໍ ໂຫ ມັນລະເຈະເກີນເຈະລໍ ລ້ານສາມ ລ້ານສາມບໍ່? ລ້ານເອັດຕະເວິນບໍ່? ຮະ ຈ້າງແຕ່ ໂຈະເຮົາຢ່າເຈະເລີຍ ບໍ່ໃຫ້ເຈະ ບໍ່ໃຫ້ບໍ່? ກໍເຊົານານເລີຍ. ແລະ ຍັງວິນຫ້ວຍຮອກໄດ້ບໍ່? ກຶກໄດ້ວິນເນຍ ຈົນໄດຮະ ເອົາວິນເນຍໄນ. ກໍໄປກລາຍແບະກີຕະເວິນ ກລາຍຮະ. ທຸກຄົນເນາະ ບ່າວໄທບ້ານນອກໄດ້ຖາມເພິ່ນວ່າ ແຕ່ລະມື້ນີ້ໄດ້ຫຼາຍບໍ່? ໄດ້ຢູ່ບໍ່ມື້ລະ 200,000 300,000 ເນາະ? ມັນກໍບໍ່ໄດ້ເນາະ ແຕ່ວ່າຢູ່ບ້ານເພິ່ນນະບໍ່ມີວຽກງານເຮັດເນາະພີ່ນ້ອງ. ເຊິ່ງໝ່ອງເຮັດໄຮ່ເຮັດນາກະຊຸມື້ນີ້ມັນຍາກແລ້ວເນາະ ແຕ່ຊຸມື້ນີ້ເພິ່ນບໍ່ມີແນວເຮັດ ກໍເລີຍມາຮ່ອນຄຳນີ້ແຫຼະເນາະ. ໄດ້ 40-50 ພັນກໍຍັງດີເນາະ ທີ່ວ່າບໍ່ມີຫຍັງເຮັດຢູ່ບ້ານນະທຸກຄົນ. ເພິ່ນກໍໂຮມໄວ້ເລື້ອຍໆ ບາງມື້ຖ້າຜູ້ໂຊກດີກໍຄືໄດ້ຫຼາຍຈັ່ງຊີ້ລະ. ເບິດມື້ເລີຍພີ່ນ້ອງ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ເນາະ. ນີ້ເນາະ ໂຕນີ້ໜ້າຈະແມ່ນໂຕໃຫຍ່ເນາະ ທີ່ນ້ອງເພິ່ນໄດ້ທຸກຄົນ ເຫັນບໍ່? ປາດ ເຫຼືອງແອະແມະເລີຍທຸກຄົນເອີຍ. ໂອ້ ເຫຼືອງຄັກຂະໜາດເລີຍເນາະ ນີ້ເນາະ. ຂອງນ້ອງນ້ອຍຄົນນີ້ເນາະ. ໝູຕະງາຍມາເວີນບາດແຊນບໍ່? ໂດຍເຈ ໂດຍຈົວະແດ່ບໍ່? ໝູຕະງາຍໄປລະ ມາເວີນເນາະ ເຈາະໂຈກລະ. ເຈາະກະຕົ້ນໂຈກກະຕົ້ນເວີນເລີຍບໍ່? ຈູມຽດລະມາເວີນເນາະ. ແຕ່ເຈາະໂຈກບໍ່ໄງ ເຈາະລ້ານໜຶ່ງລະເບີດ ເຈາະ 500,000 ລະເບີດນະ ຢານະ ຢານະ. ໄປ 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 ຮະ? ໂດແຕ່ເຈົ້າ ໂດແຍງປາເຕຍໃຫ້ເຈົ້ານຳເຈົ້າ. ບາດໄປເຈົ້າເດ້ເຈົ້າ. ໂອ້ ເພື່ອຊິໄດ້. ຈັ່ງແຕ່ບອຍເບິ່ນເນາະ. ເພິ່ນວ່າຢາກຫາຫຼາຍບໍ່ໄດ້ ພໍໄດ້ຊື້ເກືອແປ້ງນົວປະມານນີ້ແລ້ວ. ເອົ້າ ແມ່ຕາລືກີກລອກ ອາຣິຍະເຈີອັນ ອາຣິຍະກີ ເອົ້າ ລະມາແກຣະ ມາກຶມ ກຶມຕີກີ ແປະຈູເລີ. ປະລະເດ້ ກີກາເລຍເດ້ ຈັ່ງກີ ກິນເຍເດ້ກີ ເຊື່ອຈາເລື່ອງເນາະ. ອັນນັ້ນ ອັນຕາຊິຕົວບໍ່ ຕາເລື່ອງກີ ຕາບໍ່ ອັນຕາກັນນະຮະ. ມາລຸ້ນວ່າເພິ່ນຊິໄດ້ບໍ່ບັດນີ້. ເດໂດ ກລອກທັກ ເນີມາໄນເນີ ມາເຈີມາໄນ ມາເຈີມາໄນ ຍະເບີລະ. ແຕ່ເຫຼືອລະຍະທາງ ໄດ້ເທື່ອລະສາມນ້ຳແຫຼະເພິ່ນວ່າ. ຕອນນີ້ເຮົາໄດ້ພໍ້ນ້ອງທີ່ໂຊກດີເນາະ ເພິ່ນໄດ້ອັນປະມານສ່ຳເລັບມືນີ້ເນາະ ນີ້ ເຫັນບໍ່ທຸກຄົນ? ແມ່ນທອງຄຳແທ້ໆເລີຍເນາະ ນ້ອງເພິ່ນໄດ້ເນາະ. ນີ້ນ້ອງຄົນນີ້ເນາະ ລາວໄດ້ ໂອ້ ລາວມາກັບອັນແມ່ເຖົ້າເບາະ ຫຼືວ່າຍາຍລາວ ປະມານນີ້ແຫຼະເນາະ. ແຕ່ຍາຍລາວບໍ່ໄດ້ເນາະ ລາວໄດ້ເນາະ. ແກະຄືຕະເບີແດເນາະ. ແກະບໍ່ໝໍ? ຕະເບີແກະບໍ່? ຕະເບີແກະຜູ້ຍິງເນາະ. ເອົາ ພີ່ນ້ອງ ຕອນແລງເນາະ ບ່າວໄທບ້ານນອກຊິພາອັນບ່າວຫວຽດນາມມາຊື້ເນາະ. ດຽວມື້ແລງເພິ່ນກັບເຮືອນເນາະ ຍາມມື້ແລງ. ຄົນໂຊກດີເດີ ລາວໄດ້ແລ້ວ. ບໍ່ຮູ້ວ່າລາວຊິໄດ້ອີກບໍ່ນີ້ ຮອບທີສອງນີ້. ຈັກໜ້ອຍລາວໄດ້ໃຫຍ່ກວ່ານີ້ອີກແລ້ວເລີຍເນາະ. ດຽວຄົນກໍຊິແລ່ນມາຫາລາວອີກແລ້ວບາດນີ້. Chưa ăn chưa kì mò rịa rịa kì ta ăn kì. À, mẹ biết lựa kì rịa rịa kì ăn chưa. ໂອ້ ພີ່ນ້ອງເນາະ ຜູ້ໄດ້ຜູ້ບໍ່ໄດ້ຊີ້ແຫຼະເນາະ. ໂອ້ ເຕັມນ້ຳເລີຍ. ຍາມມື້ແລງເນາະ ເພິ່ນກັບເຮືອນ ເພິ່ນຈະຂາຍເລີຍເດ້ພີ່ນ້ອງເນາະ. ຈະມີຫວຽດເນາະ ທີ່ຈະຮັບຊື້ ທີ່ຈະມາຊື້ຢູ່ບ້ານນະ ຈັ່ງຊີ້ເນາະທຸກຄົນ. ເພິ່ນຂາຍຫຸນໜຶ່ງ 1,100,000 1,200,000 ປະມານນີ້ເນາະ. ອັນເຣຍ ເອົາ ຢ່າໄປກາຍໃນເອັນລະກະ ມອງຍັງຕະມອງເຕ ເນາະ ແຕ່ໜຶ່ງແຍງກາເລຍບໍ່? ເລຍໄວ້ ແຍງອັນລູກແຕ່ກວາຍເຫຼືອໆ ຈວດເລຍເລີ. ເພິ່ນວ່າບໍ່ຕ້ອງດັກປາເນາະ ເພິ່ນຊິດັກເອົາທອງ ເອົາມອງມາດັກທອງເນາະທຸກຄົນ. ແຕ່ລະຄົນນີ້ບໍ່ມີໃຜຍອມຂຶ້ນເລີຍເນາະ ເບິດມື້ແລ້ວເນາະ. ເຮັດກັນຫຼາຍຄົນຈັ່ງຊີ້ ມັນກໍມ່ວນດີເດ້ພີ່ນ້ອງເນາະ. ຈັກຜູ້ໃດໄດ້ ຈັກຜູ້ໃດບໍ່ໄດ້ຈັ່ງຊີ້ແຫຼະ. ບາງຄົນຜູ້ບໍ່ມີກໍບໍ່ມີເລີຍ ບາງຜູ້ມີກໍມີເນາະ ເຂົາກໍຊອກຫາຈັ່ງຊີ້ແຫຼະ. ຍິງແວະແມ່ນເຮົາ ເອີຍ ແວະ ເກີຍ ເກີຍ ເສຍອັນຈາເຮົາ ໄປເອົາແວະ ມັນຈະເສຍຫຳ ເອີຍ. ກິນເຂົ້າເບິດມື້ເພິ່ນວ່າ ຫິວເຂົ້າ ກິນເຂົ້າກ່ອນ ກິນເຂົ້າແລ້ວຈັ່ງຄ່ອຍຫາຕໍ່ເພິ່ນວ່າ. ສາມມື້ແລ້ວລາວມາ ບໍ່ໄດ້ຫຍັງເນາະ. ໄດ້ແຕ່ໝາກຫີນແຫຼະ ຄັນເສຍເມືອ ເອົາໝາກຫີນໃນເມືອເຮືອນກໍເຕັມເຮືອນແລ້ວ ບໍ່ມີດອກຄຳ ໄດ້ແຕ່ໝາກຫີນເນາະ. ເພິ່ນຫານະ ໂອ້ ເບິດມື້ເລີຍເດ້ພີ່ນ້ອງ ບໍ່ຍອມຂຶ້ນເລີຍແຕ່ລະຄົນ. ເມື່ອເພິ່ນອັນຫິວເຂົ້າຫິວນ້ຳກະ ເພິ່ນກະເອົາມອງ ເອົາຫຍັງມາໃສ່ມອງກ່ອນເນາະ ຫາຢູ່ຫາກິນເລີຍ. ກິນເຂົ້າແລ້ວກະຫາຄຳຕໍ່ເນາະ. ນີ້ແຫຼະວິຖີຊີວິດຂອງຊາວບ້ານເມືອງເຊໂປນເນາະ. ຜູ້ໃດຫຼາຍຜູ້ໃດໜ້ອຍ ແລ້ວແຕ່ໂຊກຊະຕາພີ່ນ້ອງ. ໂອ້ ຄັກແທ້. ທຸກຄົນ ຕອນນີ້ບ່າວໄທບ້ານນອກກະຂຶ້ນມາຈາກໝ່ອງທີ່ເພິ່ນຫາທອງຄຳແລ້ວເນາະ. ຕອນນີ້ກະເຂົ້າສູ່ເມືອງເຊໂປນເນາະທຸກຄົນ. ບ່າວໄທບ້ານນອກຊິໄປຫາແປງໂທລະສັບເນາະ ເຊິ່ງໂທລະສັບຂອງບ່າວໄທບ້ານນອກນະ ມັນຖ່າຍຮູບກ້ອງໜ້າບໍ່ໄດ້ແລ້ວເນາະພີ່ນ້ອງ. ເຊິ່ງກ້ອງໜ້ານີ້ມັນມົວຂະໜາດເນາະ ຖ່າຍແບບບໍ່ເຫັນໜ້າເລີຍເນາະ ເພາະວ່າຂີ້ຝຸ່ນມັນເຂົ້າເນາະທຸກຄົນເນາະ. ແລ້ວກະລຳໂພງມັນ ເວລາເຮົາສົ່ງສຽງ ເຮົາແຊັດເມສເຊັນເຈີບໍ່ເນາະ ຫຼືວ່າເຮົາໂທຫາໝູ່ຄູ່ກະບໍ່ໄດ້ຍິນສຽງນະທຸກຄົນເນາະ. ດຽວບ່າວໄທບ້ານນອກຊິເຂົ້າເມືອງເຊໂປນກ່ອນພີ່ນ້ອງ ໄປຫາຮ້ານນອນ ແລ້ວກະຊິແປງໂທລະສັບເນາະ.